ປັນຕ້ອງໄດ້ຈັດການແບບນີ້ພີ່ນ້ອງເນາະ. ອ້າຍເພິ່ນຈັດການເລີຍພີ່ນ້ອງ. ໂອ້ ເຂົາເຈົ້າເມືອແລ້ວພີ່ນ້ອງເອີຍ ເມືອໄວແທ້ ແລ້ວລະບໍ່? ພຸ້ນພີ່ນ້ອງເອີຍ ຕອນນີ້ເວລາປະມານ 3 ໂມງພີ່ນ້ອງເອີຍ. ເພິ່ນທັກທາຍເຮົາພີ່ນ້ອງ ຈະແມ່ນ FC ເພິ່ນຮູ້ເຮົາ. ໂທ້ ນີ້ ຕອນນີ້ເວລາປະມານ 3 ໂມງເດີພີ່ນ້ອງເດີ. ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເດີ ເບິດສູ່ຄູ່ສູ່ຄົນເນາະ. ມາພົບມາພໍ້ກັນອີກຄັ້ງກັບບ່າວຕູນ ແລ້ວກໍອ້າຍບ່າວຕູນພີ່ນ້ອງ. ກະສຳລັບຄລິບນີ້ກະຊິມາອັບເດດເບິ່ງທາງອ້າຍເພິ່ນເລື່ອຍໄມ້ພີ່ນ້ອງ ເພິ່ນເລື່ອຍໄມ້ແປ້ນ ໄດ້ຮອດໃສແລ້ວພີ່ນ້ອງເອີຍ. ຕອນນີ້ທາງອ້າຍເພິ່ນກໍກຳລັງພົ່ນໂສ້ຢູ່ ພຸ້ນ ແຕ່ວ່າກາເຟກໍບ່າວຕູນຍັງປູກບໍ່ແລ້ວເທື່ອ ກໍຍັງຫຼາຍຂຸມຢູ່ ຂຸມທີ່ຕ້ອງໄດ້ຂຸດໃໝ່ ເພາະວ່າຕົວຢ່າງວ່າຈັ່ງຊີ້ເນາະ ກົກແບບນີ້ມັນໃຊ້ບໍ່ໄດ້ ເຮົາກໍເອົາອອກເລີຍ ນີ້ ຄືຈັ່ງຊີ້ກໍເອົາອອກເລີຍ. ອັນນີ້ກໍມັນກະເທີນແລ້ວ ມັນມີສອງສາມໝາກນີ້ກໍໄດ້ຈົ່ງໄວ້ຢູ່ ປີໜ້າຕ້ອງໄດ້ເອົາອອກແລ້ວ ອັນນີ້ ຂຸດອອກເລີຍ ແລ້ວກໍປູກໃໝ່ເລີຍ ແບບກົກແບບນີ້ ທາງນີ້ເອົາອອກເບິດ. ຄັນຊິອອກແຕ່ຕອນນີ້ກໍມັນກໍໂພດ ມັນມີໝາກຢູ່ ກົກລະໝາກສອງໝາກຊີ້. ນີ້ ຖ້າວ່ານີ້ນີ້ ເພິ່ນປູກໃໝ່ ກົກນີ້ ນີ້ໂຕເກົ່າ ນີ້ປູກໃໝ່ ເບິ່ງໂຕໃໝ່ນີ້ ຕ່າງແຕ່ເພິ່ນບໍ່ໄດ້ຮັກສາຊື່ໆແຫຼະ ຄັນຮັກສາມັນກໍງາມຢູ່. ນີ້ ມີໝາກຢູ່ ເບິ່ງ ອ້າຍເພິ່ນໄປແລ້ວ. ໄປພີ່ນ້ອງ ໄປເບິ່ງນຳກັນເລີຍ. ປາດ ເຈີອຸປະສັກແລ້ວພີ່ນ້ອງເອີຍ ມົດດຳ ບໍ່ຮູ້ວ່າມົດຫຍັງ ເອີ້ນມົດດຳຫັ້ນແຫຼະ. ປາດໂທ້ ເຕັມເລີຍ. ໃນກ້ອງບໍ່ຢາກເຫັນປານໃດ ດຽວຊິຊູມໃຫ້ເບິ່ງ. ນີ້ ເຕັມເລີຍມົດດຳນີ້. ປະລາເລີຍລະບາດ. ເອົາ ພີ່ນ້ອງ ມາເບິ່ງກັນວ່າ ນີ້ແຜ່ນແບບແຜ່ນໃຫຍ່ໆເລີຍ. ຍອດດອງນ້ຳມັນ ມີກະເຮັດວັດນີ້ ອາມຸດນຶກຍອດ ໄດ້ໃສ່ນ້ຳມັນພຸ້ນ ມີແລ້ວກໍສອບຍອດ ເຕີມນ້ຳມັນກ່ອນພີ່ນ້ອງເອີຍ. ນ້ຳເຕັມບາດຟ້າ. vamos. Gas. ພຸ້ນ ພີ່ນ້ອງ ສົມພໍມົດຫຼາຍ ນີ້ໆໆ ຮັງມົດ ປາດໂທ້ ມັນມີມົດຢູ່ໃນ ເປັນອານາຈັກ ອານາຈັກມົດເລີຍພີ່ນ້ອງເອີຍ. ເລື່ອຍໄມ້ເຈີອານາຈັກມົດ. ກະແຈ ເລື່ອຍໄມ້ດອກ. ດີແຕ່ມົດບໍ່ມີພິດພີ່ນ້ອງ ຖ້າມົດມີພິດນີ້ ໂອ້. ນ້ຳມັນເບິດ ເປືອງເລີຍນ້ຳມັນ ຈາກອັນນີ້. Menting lo sukat ada kita os. Morang ini sedang. ເລື່ອຍນຳ ມັນກໍນຳມະຍັງ ຄັນຍັງເລື່ອຍໄດ້ກໍເລື່ອຍ ມັນບໍ່ໄດ້ກໍພັກ ມົດຫຼາຍ. ໄດ້ສາມແຜ່ນແລ້ວ ຍິນເລັງ ຈັກໄມ້ອີ່ຫຍັງພີ່ນ້ອງເນາະ ໄມ້ບໍ່ມີແກ່ນ ເນື້ອອ່ອນ ໄມ້ເນື້ອອ່ອນ ກະຕັກຍອດ ກະ ຢ່າຟ້າວກ່ອນ ຈຳເປັນຕ້ອງໄດ້ຈັດການແບບນີ້ພີ່ນ້ອງເນາະ ເພາະວ່າມັນມີຮັງຢູ່ໃນ ຕ້ອງໄດ້ເຜົາ ຕ້ອງຂໍໂທດຂໍອະໄພ. ເຜົາໃຫ້ມັນໜີ. ໂອ້ຍ ຫຼາຍເລີຍ. ເຕັມ ພີ່ນ້ອງເອີຍ ນີ້. ທາງນີ້ກໍຍັງທັນໄດ້ປູກພີ່ນ້ອງ ເພາະວ່າຖືກໄມ້ທັບ ໄມ້ນີ້ແຫຼະ ປ້ຳຕອນນັ້ນລະໄມ້ທັບໃສ່ນີ້. ອັນນີ້ໄມ້ອັນນີ້ກໍພໍດີໄດ້ເຮັດຟືນເລີຍ ບັດແຫ້ງກໍໄດ້ເຮັດຟືນເລີຍໄມ້ນີ້ ແຕ່ຕອນນີ້ຍັງໜັກຢູ່ ດຽວມັນແຫ້ງກ່ອນຈຶ່ງເມືອບ້ານ ໄມ້ຊຸມນີ້. ມັນມີຖົງຢູ່ໃນພີ່ນ້ອງ ຖົງເປັນຮັງມົດຢູ່ໃນຫັ້ນ ຈັກມັນເຂົ້າໄປທາງໃດ ມົດນີ້ກໍໄດ້. ມົດຫຼາຍ ມົດຫຼາຍ. ໂອ້ ໃຊ້ງານບໍ່ໄດ້ເລີຍ ແປນອັນນີ້ ເປືອງນ້ຳມັນຊື່ໆ ມາໂຕເລີຍ ມີເລີຍ ມັນກໍໄປໃຫ້ ຫັ້ນ ກໍບໍ່ໄດ້ເລິກປານໃດ ປະມານ ມັນຈະດ່າ ເດ້ ເຂີເດ້ ໝໍນຳມາດອກກໍຕິເປຣກ ໄດ້ແລ້ວ ສາມແຜ່ນນີ້ກໍໄດ້ແລ້ວ ສ່ຳນັ່ງສ່ຳອັນນັ້ນຊື່ໆ. ຮະ ພີ່ນ້ອງເອີຍ ບ່າວຕູນກໍບໍ່ໄດ້ສຳຫຼວດເບິ່ງໄມ້ເປັນແບບໃດ. ຮະ ຍົກເລີກແລ້ວແປ້ນ ພີ່ນ້ອງເອີຍ ແປ້ນເອົາສ່ຳນັ້ນພໍລະ ເອົາສ່ຳຊົ່ວຄາວຊື່ໆ. ບັດນີ້ກໍມາຕໍ່ໄມ້ອັນນີ້ອີກ ເລື່ອຍເສັ້ນ ເປັນໄມ້ເສັ້ນບາດນີ້. ໄມ້ເນື້ອອ່ອນ ຢາກກໍຈະໄດ້ ກູຢອດເລື່ອງໃຫຍ່ ຢາ ນ້ຳມາ. ໂລກເລີຍ. ມັນກໍໄກ. ເຊັດວ່າກຣາສ ມີເລີຍອິນເຕີເນັດ. ບໍ່ໄຫວຢູ່ພຸ້ນພີ່ນ້ອງເອີຍ ທັງມົດທັງໃຊ້ງານບໍ່ໄດ້ເລີຍ. ນີ້ ມັນເປັນໂຖງເລີຍຈັ່ງຊີ້ພີ່ນ້ອງເອີຍ. ຫັ້ນ ຖ້າບໍ່ຊັ້ນນີ້ກໍໄດ້ຫຼາຍຢູ່ນີ້ ພໍໄດ້ປູຢູ່ນີ້. ພີ່ນ້ອງເອີຍ ກະປະມານນີ້ ທາງອ້າຍບ່າວຕູນເພິ່ນເລື່ອຍໄມ້ ກະມີບັນຫາໜ້ອຍໜຶ່ງ ກະຄືມີມົດ ມົດຫຼາຍໆ ແລ້ວກະໄມ້ໃຊ້ງານບໍ່ໄດ້ ມັນມີໂຖງຢູ່ໃນ ເສຍນ້ຳມັນ ນ້ຳມູກນ້ຳມັນຊື່ໆ ພີ່ນ້ອງເອີຍ. ມັນຕ້ອງໄດ້ຫາໄມ້ອີກແຫຼະພີ່ນ້ອງ ຫາໄມ້ທີ່ມັນດີກວ່ານີ້ ແລ້ວກໍຈຶ່ງໄດ້ເລື່ອຍໃຫ້ມັນຄົບເລີຍ ຄົບສ່ຳເຮັດຖຽງຫຼັງໜຶ່ງພີ່ນ້ອງ. ຖຽງກໍຊິເຮັດບໍ່ໃຫຍ່ດອກ ນີ້ຢູ່ນີ້ສ່ຳຫຼົບຝົນຫຼົບແດດໄດ້ ກໍວ່າຊິເຮັດສ່ຳນັ້ນພີ່ນ້ອງເນາະ. ໄປ ຊິຢືນເບິ່ງແຕ່ອ້າຍເພິ່ນເລື່ອຍກະເມື່ອຍ ມີແຕ່ວ່າຊິໄປປູກກາເຟກ່ອນ ຈັກກົກສອງກົກພີ່ນ້ອງເອີຍ. ໄປ ເອົາ. ຄືເກົ່າພີ່ນ້ອງ ທີ່ຂຸມທີ່ຂຸດ. ໄມ້ ຮຽບຮ້ອຍ ນີ້. ມັນຫ່າງ ເພື່ອໄດ້ປູກໄດ້ຂຸດໃໝ່ຢູ່ນີ້ພີ່ນ້ອງເນາະ. ມັນກໍຫຼາຍບ່ອນຫຼາຍຈຸດຢູ່ ມັນຫ່າງພີ່ນ້ອງເອີຍ ແຕ່ກໍ ຄ່ອຍປູກຄ່ອຍໄປພີ່ນ້ອງ ມື້ລະນິດມື້ລະໜ້ອຍ ມັນບໍ່ວິດຄວາມພະຍາຍາມເນາະພີ່ນ້ອງ. ບ່າວຕູນວ່າ ໄປ ດຽວໄປປູກຂຸມຕົວມື້ວານນີ້. ນີ້ ຂຸມນີ້ບ່າວຕູນຂຸດມື້ວານນີ້ ນີ້ ນັ້ນຂອງໝູ່ບ່າວຕູນຂຸດ ຍັງບໍ່ປູກເທື່ອ. ດຽວ ຫົວມັນຂາດແລ້ວ. ຢູ່ນີ້ຊື່ວ່າມັນຫ່າງ ຕ້ອງໄດ້ຂຸດໃໝ່. ຮຽບຮ້ອຍ. ໄປພີ່ນ້ອງ ນີ້ຍັງເຫຼືອສອງກົກສາມກົກ ໄປຫາແທ່ນໃສ່ ຂຸດຂຸມໃໝ່. ມີບາງຈຸດກະມັນ ຫ່າງເກີນໄປ ກໍຕ້ອງໄດ້ຂຸດຂຸມໃໝ່ອີກນະ. ກໍຖືວ່າກໍສ່ຳວ່າແລ້ວແຫຼະພີ່ນ້ອງ ແຕ່ວ່າກໍຍັງມີແຕ່ແທນໃສ່ຄືຈັ່ງຊີ້ ກົກຂີ້ຫຼ້າຈັ່ງຊີ້ນີ້ ຄືກົກນີ້ ເຮົາບໍ່ມັກກົກຂີ້ຫຼ້າຈັ່ງຊີ້ ເຮົາກໍຂຸດອອກເລີຍ ຖອນອອກເລີຍ ແລ້ວກໍໃສ່ໃໝ່ເລີຍ ປະມານນັ້ນ. ແລ້ວກໍບ່ອນໃດມັນຍັງຫ່າງ ມັນໂຕຊິຕາຍບໍ່ຈັ່ງຊີ້ ເຮົາກໍໃສ່ໃໝ່. ພຸ້ນ ພຸ້ນ ກັບຫຼານ. ດຽວໄປເບິ່ງແປ້ນ ເພິ່ນເລື່ອຍໄດ້ຈັກແຜ່ນ. ໂອ້ ຢູ່. ນີ້ ໄມ້ແປ້ນກະສາມແຜ່ນສີ່ແຜ່ນ ບໍ່ໄດ້ໄມ້ເສັ້ນ ເຮັດສ່ຳ ເລື່ອຍສ່ຳພໍຢູ່ໄດ້ພີ່ນ້ອງເນາະ ສ່ຳພໍຢູ່ໄດ້ໃນຊ່ວງທີ່ແບບເຮົາມາເຮັດວຽກຢູ່ນີ້. ເຈົ້າ ຍັງອີກຂຸມໜຶ່ງຢູ່ນີ້ພີ່ນ້ອງ. ພໍດີເລີຍ ສ່ຳອັນນີ້ມັນແລ້ວເລີຍ ແລ້ວຈຶ່ງໄດ້ອອກເມືອພີ່ນ້ອງເນາະ. ໂອ້ ດຽວພະຍ່າງໄປເບິ່ງກ່ອນພີ່ນ້ອງວ່າຈັກແຜ່ນ. ນີ້ ເຢລ ສະແບງກະຕໍ່ ສະແບງ ສະແບງ. ຢູ່ນີ້ບໍ່ໄດ້ປູກຊ້ຳພີ່ນ້ອງ ເພາະວ່າຊິເຮັດຖຽງຢູ່ນີ້ ຈະວາງໄວ້ບ່ອນເຮັດຖຽງ. ບ່ອນເຮັດຖຽງກໍໜ້ອຍດຽວພີ່ນ້ອງ ເສຍດາຍເດ້ເນາະ ບໍ່ປູກເສຍດາຍເລີຍ ເສຍດາຍດິນ. ນີ້ ຕາເວັນຊິຕົກດິນແລ້ວເດີພີ່ນ້ອງເດີ ແຕ່ວ່າຊິກຽມເດີນທາງເມືອນີ້. ດຽວມື້ໜ້າກ່ອນ ມາຫຼາຍຄົນ ຈຶ່ງຊິຂົນຂຶ້ນລົດເມືອບ້ານ ກາເຟທີ່ຍັງເຫຼືອນີ້ ເອົາເມືອລ້ຽງຢູ່ບ້ານພີ່ນ້ອງເນາະ. ກະໄປ ກະໄປມັນຕະໝໍ. ນີ້ ອ້າຍເພິ່ນຈັດການເລີຍພີ່ນ້ອງ ຈະລຽນໄວ້ຢູ່ນີ້ ເພື່ອໃນຊ່ວງເວລາທີ່ເຮົາມາ ນີ້ແຫຼະ ມາຊ້ຳວຽກຢູ່ນີ້ໃຫ້ມັນແລ້ວ ກໍພໍໄດ້ມີໝ່ອງນັ່ງ ໝ່ອງອີງ ໝ່ອງນອນວ່າຊັ້ນຊະ. ໄປ ປະມານນີ້ເດີພີ່ນ້ອງເດີ. ມາລອບໜ້າກໍຊິໄດ້ມີບ່ອນນັ່ງແລ້ວບາດນີ້ ບໍ່ປຽກແລ້ວບາດນີ້. ນີ້ ແບບນີ້ແຫຼະ. ໄປພີ່ນ້ອງ ເດີນທາງເມືອເຮືອນເມືອຊານ. ມັນມືດມັນຄ່ຳແລ້ວພີ່ນ້ອງເອີຍ ນີ້ຕາເວັນຊິລັບຂອບຟ້າແລ້ວ. ຮະ? ໂອ້ຍ ອາຢັບເຕໜ້ອຍ. ໃສ່ພະຍາຫຼືບໍ່? ໂອເຄພີ່ນ້ອງ ເດີນທາງເມືອກ່ອນເດີພີ່ນ້ອງເດີ. ນີ້ລົດອອກເມືອແລ້ວ. ຈັ່ງໃດກໍຂອບອົກຂອບໃຈຫຼາຍໆເດີ ທາງພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນັ້ນແຫຼະ ທີ່ຕິດຕາມຊົມຄລິບຂອງບ່າວຕູນໃນໜຶ່ງວັນມື້ນີ້ເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ລ່ຳລວຍເບິດສູ່ຜູ້ສູ່ຄົນ. ໄປ ເຈີກັນມື້ອື່ນພີ່ນ້ອງ. ສຳລັບມື້ນີ້ສະບາຍດີເດີພີ່ນ້ອງ. ຄັນຝົນບໍ່ຕົກກໍຊິໄດ້ມາອີກພີ່ນ້ອງເນາະ.